ຫຼຽນສອງຫຼຽນນີ້ ບໍ່ຮູ້ວ່າມີມູນຄ່າເທົ່າໃດ. ຫຼຽນໜຶ່ງຫັ້ນ ປີ 2013 ຫຼຽນໜຶ່ງຫັ້ນອີກ ປີ 1776 ແລ້ວກໍປີ 1976 ຢູ່ສອງ ພ.ສ. ສອງ ຄ.ສ. ຢູ່ຫຼຽນດຽວ. ນີ້ຫຼຽນນີ້ ນີ້ສອງ ພ.ສ. ທາງໜ້າ ນີ້ທາງຫຼັງ ທາງຫຼັງນີ້ຊິມີຮູບຄົນຕີກອງ. ຫຼຽນໂຕນີ້ ປີ 1776 ແລ້ວກະອີກໂຕໜຶ່ງ ປີ 1976 ຢູ່ໃນເລກດຽວນີ້ ຢູ່ໃນຫຼຽນດຽວນີ້. ໂຕນີ້ນີ້ກະປີ ຄ.ສ. 2013. ໂຕນີ້ນີ້ເທົ່າທາງຫຼັງເພິ່ນ ທາງຫຼັງເພິ່ນຊິເປັນຈັ່ງຊີ້ ຊິມີໂຕ P ຢູ່ທ້າຍ ຢູ່ບົນຂ້າງເກົ້າຜົມຫັ້ນ. ໂຕນີ້ປີ ຄ.ສ. 2013 ໂຕນີ້ ຄ.ສ. 2013 ນີ້ ຄ.ສ. 2013. ໂຕນີ້ຫັ້ນ ຮູບຄົນຕີກອງນີ້ ທາງຫຼັງເພິ່ນ ແລ້ວກໍມີສະຕາ 13 ສະຕາ ມີດາວ 13 ດາວ ທາງກາງນະມີຄົບເພີງ ນີ້ ອັນນີ້ຄົບເພີງ ນີ້ກໍທາງ ທາງຫຼັງເພິ່ນ ນີ້ທາງໜ້າ. ທາງໜ້າ ທາງຫຼັງ ໂຕ D ຢູ່ບົນຂ້າງ ໂຕ D ບໍ່ຄືໂຕ P ໂຕ D ເຫັນບໍ່? ຫຼຽນໂຕນີ້ ບໍ່ຮູ້ວ່າມີມູນຄ່າລາຄາເທົ່າໃດ. ຖ້າຜູ້ໃດຮູ້ກະຕິດຕໍ່ມາໄດ້ ຄອມເມັນມາໄດ້ເດີ. ນີ້ສອງຫຼຽນນີ້